ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບເຂົ້າສູ່ການລາຍງານຂ່າວປະຈຳວັນຂອງສະຖານີໂທລະພາບແຂວງຈຳປາສັກ. ສຳລັບພາກນີ້ກໍມີຂ່າວທີ່ໜ້າສົນໃຈຫຼາຍຂ່າວທີ່ຈະມານຳສະເໜີ. ມາເລີ່ມຕົ້ນທຳອິດທີ່ຂ່າວ ແຂວງຈຳປາສັກເຊື່ອມຊຶມມະຕິກອງປະຊຸມຄົບຄະນະຄັ້ງທີ 5 ສະໄໝທີ 10 ຂອງຄະນະບໍລິຫານງານສູນກາງພັກ. ວັນທີ 28 ພະຈິກ 2017 ນີ້, ແຂວງຈຳປາສັກໄດ້ຈັດພິທີເຊື່ອມຊຶມມະຕິກອງປະຊຸມຄົບຄະນະຄັ້ງທີ 5 ສະໄໝທີ 10 ຂອງຄະນະບໍລິຫານງານສູນກາງພັກ ຢູ່ທີ່ຫ້ອງປະຊຸມຂອງແຂວງ ໂດຍການເປັນປະທານຂອງທ່ານປະລິນຍາເອກ ບຸນທອງ ດີວິໄຊ ເຈົ້າແຂວງຈຳປາສັກ, ມີບັນດາພະນັກງານນຳພາ, ຄຸ້ມຄອງ, ສະມາຊິກພັກ, ພະນັກງານ, ວິຊາການ, ທະຫານ, ຕຳຫຼວດ ເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານປະລິນຍາເອກ ບຸນທອງ ດີວິໄຊ ເຈົ້າແຂວງຈຳປາສັກ ໄດ້ໃຫ້ກຽດເຜີຍແຜ່ເຊື່ອມຊຶມມະຕິກອງປະຊຸມຄົບຄະນະຄັ້ງທີ 5 ສະໄໝທີ 10 ຂອງຄະນະບໍລິຫານງານສູນກາງພັກ, ເຊິ່ງເອກະສານທີ່ໄດ້ນຳມາເຜີຍແຜ່ໃນຄັ້ງນີ້ມີສາມບົດຄື ເອກະສານເຊື່ອມຊຶມກອງປະຊຸມຄົບຄະນະຄັ້ງທີ 5 ສະໄໝທີ 10 ຂອງຄະນະບໍລິຫານງານສູນກາງພັກ ແລະ ມະຕິກອງປະຊຸມຄົບຄະນະຄັ້ງທີ 6 ສະໄໝທີ 7 ຂອງຄະນະບໍລິຫານງານພັກແຂວງ, ມະຕິ 26 ຄລສພ ວ່າດ້ວຍການເພີ່ມທະວີການຄຸ້ມຄອງ ແລະ ພັດທະນາທີ່ດິນໃນໄລຍະໃໝ່, ເອກະສານສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ. ຈຸດປະສົງເພື່ອສຶກສາອົບຮົມ, ຍົກສູງຫຼັກໝັ້ນແນວຄິດການເມືອງໃຫ້ແກ່ຄະນະພັກແຕ່ລະຂັ້ນ, ພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງຈຳປາສັກ ໄດ້ເຊື່ອມຊຶມ, ຮັບຮູ້, ກຳແໜ້ນ ແລະ ມີຄວາມເປັນເອກະພາບສູງຕໍ່ແນວທາງ, ແຜນນະໂຍບາຍຂອງພັກ ແລະ ລັດຖະບານທີ່ວາງອອກໃນແຕ່ລະໄລຍະ, ໂດຍສະເພາະມະຕິກອງປະຊຸມຄົບຄະນະຄັ້ງທີ 5 ສະໄໝທີ 10, ຄົບຄະນະຄັ້ງທີ 6 ສະໄໝທີ 7, ຫັນມະຕິດັ່ງກ່າວກາຍເປັນທິດທາງ, ວຽກງານ ແລະ ແຜນປະຕິບັດງານລະອຽດ, ຍົກສູງຄວາມເປັນເຈົ້າການ ແລະ ຄວາມສາມາດໃນການນຳພາທົ່ວອົງຄະນະພັກ, ບັນດາກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າ ຈັດຕັ້ງປະຕິບັດໃຫ້ມີຜົນສຳເລັດຢ່າງຈົບງາມ.